ເປັນຈັ່ງໃດລູກ ເຮັດວຽກຢູ່ວຽງຈັນນະເມື່ອຍບໍ່? ຄັນເມື່ອຍກໍຫາເວລາພັກຜ່ອນແດ່ເດີ. ແມ່ຢູ່ບ້ານເປັນກຳລັງໃຈໃຫ້. ສູ້ໆເດີ ເຮັດໜ້າທີ່ໂຕເອງໃຫ້ມັນສຳເລັດ. ບໍ່ຕ້ອງຫ່ວງພໍ່ກັບແມ່ຫຼອກ ຮັກລູກສະເໝີແດ່ເດີ. ແມ່ລາວຢູ່ທາງບ້ານ ລາວໂທມາຫາ ລູກເປັນຈັ່ງໃດ? ລູກຍັງສະບາຍດີບໍ່ ກັບການທີ່ຢູ່ເມືອງໃຫຍ່? ຖ້າມື້ໃດລູກເມື່ອຍລູກທໍ້ ກັດແຂ້ວລາວສູ້ຕໍ່ໄປ ເຮົາຄົນທາງຫຼັງຍັງຢູ່ ຄືພໍ່ກັບແມ່ຕ້ອງໄດ້ສະບາຍ. ເພິ່ນເຮັດວຽກໜັກ ຫາເຊົ້າກິນຄ່ຳ ບໍ່ໄດ້ພັກຜ່ອນ. ແມ່ຢາກໃຫ້ເປັນຄົນດີ ອັນໃດບໍ່ດີເພິ່ນບອກເພິ່ນສອນ. ຂ້ອຍຕ້ອງຂໍໂທດຫຼາຍໆ ທີ່ເຮັດຜິດພາດແຕ່ໃນເມື່ອກ່ອນ. ຕໍ່ໄປນີ້ຊິເປັນຄົນດີ ຄືກັບທີ່ແມ່ນັ້ນສອນ. ອັນໃດທີ່ມັນຜິດ ລູກຢ່າໄປເຮັດ ລູກຕ້ອງລະວັງ. ແມ່ລາວຄອຍເຕືອນຕະຫຼອດ ແຕ່ຂ້ອຍບັດດື້ ບາງເທື່ອບໍ່ຟັງ. ລູກເປັນຜູ້ໃຫຍ່ຂຶ້ນແລ້ວ ບໍ່ໄດ້ຢູ່ຄົນດຽວ ບໍ່ໄດ້ຢູ່ລຳພັງ. ລູກຕ້ອງຕັ້ງໃຈເຮັດວຽກ ເຮັດໃຫ້ເຮືອນຮັກ ຢ່າໃຫ້ເທີນຊັງ. ລູກນັ້ນໃຫຍ່ຂຶ້ນທຸກມື້ ພາລະລູກແຮ່ງຊິໜັກໜ່ວງ. ຕ້ອງໄດ້ເຮັດວຽກຫາເງິນ ມັນກະມີເມື່ອຍເປັນບາງຊ່ວງ. ເພາະຄອບຄົວຂອງເຮົາບໍ່ມີ ຕ້ອງໄດ້ດີ້ນລົນ ບໍ່ໃຫ້ເຮືອນຖ້ວງ. ອາຍຸລູກນັ້ນຍັງນ້ອຍ ບໍ່ຟ້າວຫຼິ້ນ ບໍ່ຟ້າວມ່ວນ. ເສັ້ນທາງຊີວິດທຸກຄົນ ມັນກໍເຄີຍມີລຳບາກ ຕ້ອງຜ່ານມັນໄປໃຫ້ໄດ້ ເຖິງຈະມີອຸປະສັກ. ເຮັດໜ້າທີ່ໂຕເອງໃຫ້ດີ ແລະ ຊອກບ່ອນທີ່ປັກຫຼັກ ເພື່ອອະນາຄົດທີ່ດີ ແລະ ກໍພ້ອມເປັນເສົາຫຼັກ. ຂ້ອຍກໍເຄີຍເມື່ອຍໄດ໋ ກັບການເປັນແບບນີ້ ເພາະອັນໃດທີ່ເປັນຂອງເຮົາ ມັນບໍ່ໄດ້ມາຟຣີໆ. ທຸກບາດກ້າວທີ່ຂ້ອຍນັ້ນຍ່າງ ເຕັມໄປດ້ວຍສັກສີ. ນ້ຳຕາຂອງລູກຜູ້ຊາຍມັນໄຫຼອອກມາທັນທີ ວ່າຂໍໃຫ້ລູກໂຊກດີ.